ຖ້າວ່າອໍເດີນີ້ສາມາດປິດເປັນຂຽວໄດ້ເນາະ ແລ້ວແທ່ງຕໍ່ໄປເປັນຂຽວນີ້ ມີໂອກາດທີ່ຈະຂຶ້ນຍາວເລີຍ ງາມໆເລີຍ ແບບຂຽວໆໆໆ ງາມໆເລີຍ ມີໂອກາດເນາະ. ແຕ່ບໍ່ຮູ້ວ່າຈະເປັນໄປຕາມທີ່ວິເຄາະໄວ້ຫຼືບໍ່. ເປັນໄປຕາມທີ່ຂ້ອຍວິເຄາະເປະເລີຍເນາະ ເພາະວ່າມີໂອກາດທີ່ມັນຈະເປັນຂຽວແບບງາມໆເລີຍ ກໍຖືວ່າງາມ ງາມເລີຍເນາະ. ການບໍລິຫານງົບ 20 ຫຼຽນ ຫຼືວ່າ 20 USDT ນີ້ເຮັດແບບໃດເນາະ? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເນາະ ເກັບປະມານ 20% ຂອງຕົ້ນທຶນ 20 ຫຼຽນເນາະ ຢູ່ທີ່ປະມານ 4 ຫຼຽນຕໍ່ໜຶ່ງຮອບເນາະ. ສ່ວນວ່າຈະເກັບຈັກຮອບນີ້ຂຶ້ນກັບຄວາມພໍໃຈຂອງແຕ່ລະຄົນເນາະ ແຕ່ວ່າຖ້າຈະໃຫ້ແນະນຳແມ່ນໃຫ້ເກັບມື້ໜຶ່ງປະມານສອງຫາສາມຮອບ ຖືວ່າໂອເຄລະເນາະ. ສອງ ເມື່ອມີການຕັ້ງເປົ້າໝາຍກຳໄລ ກໍຕ້ອງມີການຕັ້ງເປົ້າໝາຍເສຍ ຫຼືວ່າ stop loss ເນາະ ກໍຄືລິມິດການພາດຢູ່ທີ່ສາມໄມ້. ຄັນພາດສາມໄມ້ຕິດແມ່ນໃຫ້ຢຸດທັນທີເນາະ ເພື່ອປ້ອງກັນບໍ່ໃຫ້ພອດ 20 ຫຼຽນເຮົານີ້ກາຍເປັນສູນ. ສາມ ຕໍ່ມາເນາະ ເມື່ອເຮົາຕັ້ງເປົ້າໝາຍຮຽບຮ້ອຍແລ້ວ ກໍຄືການເດີນເງິນເນາະ ເລີ່ມຕົ້ນເດີນຢູ່ທີ່ສອງ ຄູນເປັນ 2.5 ແລ້ວກໍຫ້າ. ຖ້າພາດສາມໄມ້ແມ່ນເຈົ້າຈະເສຍຢູ່ທີ່ 9.5 ເນາະ. ຖ້າບໍ່ພາດເກີນສາມໄມ້ນີ້ ກໍຖືວ່າເຈົ້າຈະໄດ້ກຳໄລຕາມເປົ້າທີ່ຕັ້ງໄວ້ເນາະ. ເມື່ອວິນທຸກຄັ້ງໃຫ້ກັບມາເດີນສອງສະເໝີ. ອັນນີ້ເປັນວິທີການເດີນເງິນ. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ. ສຳລັບການເລືອກຕະຫຼາດນີ້ກໍສຳຄັນເນາະ. ຖ້າວ່າເຮົາລັອກອິນແລ້ວເຂົ້າໄປເທຣດເລີຍ ໂອກາດທີ່ເຮົາຈະໄດ້ກຳໄລຕາມເປົ້ານີ້ມີໜ້ອຍເນາະ. ຖ້າເຮົາເລືອກຕະຫຼາດທີ່ຕົວເອງຖະໜັດນີ້ ໂອກາດທີ່ເຮົາຈະໄດ້ກຳໄລຕາມເປົ້ານີ້ມີສູງເນາະ. ການເລືອກຕະຫຼາດກໍສຳຄັນ. ຕໍ່ມາ ເລືອກເທັກນິກທີ່ເຂົ້າກັບຕະຫຼາດ. ຫຼາຍໆຄົນອາດຈະສຶກສາຫຼາຍໆເທັກນິກເນາະ ແຕ່ວ່າແຕ່ລະເທັກນິກມັນກໍມີຈຸດດີຈຸດອ່ອນທີ່ແຕກຕ່າງກັນເນາະ. ເຮົາຕ້ອງເລືອກໃຫ້ເຂົ້າກັບຕະຫຼາດທີ່ເຮົາຈະເຂົ້າໃນຊ່ວງນັ້ນເນາະ ຕົວນີ້. ສຸດທ້າຍເນາະ ກໍຄືເທຣດຕອນທີ່ອາລົມດີ. ແນ່ນອນ ອັນນີ້ເປັນສິ່ງທີ່ສຳຄັນທີ່ສຸດໃນບັນດາຫ້າຂໍ້ເນາະ ໃນຫົກຂໍ້ທັງໝົດນີ້ ຂໍ້ທີຫົກນີ້ເປັນສິ່ງທີ່ສຳຄັນທີ່ສຸດ. ອາລົມເປັນຈຸດຕັດສິນວ່າເຈົ້າຈະສາມາດວິເຄາະໄດ້ມີປະສິດທິພາບສ່ຳໃດ. ຖ້າວ່າເຈົ້າອາລົມບໍ່ດີ ເຈົ້າໄປເຂົ້າໄປເທຣດນີ້ ໂອກາດທີ່ເຈົ້າຈະພາດມີສູງ. ຖ້າເຈົ້າອາລົມດີ ເວລາທີ່ເຈົ້າເຂົ້າໄປເທຣດ ໂອກາດທີ່ເຈົ້າຈະໄດ້ກຳໄລຕາມເປົ້າມີສູງເນາະ. ໂອເຄ ນີ້ກໍຈະເປັນການບໍລິຫານເນາະ. ເມື່ອເຮົາວາງແຜນເປັນທີ່ຮຽບຮ້ອຍແລ້ວ ຕໍ່ໄປກໍຄືເປັນການເຂົ້າສູ່ການເທຣດຕົວຈິງ. ໂອເຄ ຕອນນີ້ກໍຖືວ່າເຮົາເຂົ້າມາຢູ່ທີ່ໜ້າກະດານເທຣດຂອງ BXTrade ເນາະ. ຕອນນີ້ຢູ່ໃນໜ້າກາບຂອງ Dogecoin ເນາະ. ດຽວເຮົາຈະມາເທຣດໃນກາບ Dogecoin ຄືເກົ່າເນາະ. ເປັນກາບທີ່ເຮົາໃຊ້ບໍລິຫານງົບ 10 ຫຼຽນ. ໂອເຄ ມາ ດຽວເຮົາເຂົ້າມາສູ່ການເທຣດຕົວຈິງ. ຕອນນີ້ແນວໂນ້ມກຳລັງເນາະ ກຳລັງມີການປັບໂຕຂຶ້ນໄປ ໂຕຂຶ້ນໄປເນາະ. ໂອເຄ ໄມ້ແລກເນາະ ໄມ້ແລກເຮົາຈະໄປຢູ່ທີ່ 2 ຫຼຽນເນາະ ຕາມແຜນການເດີນເງິນຂອງເຮົາເນາະ. ຕອນນີ້ນີ້ມີແຮງຊື້ເຂົ້າມາຄອນເຟີມເຖິງສີ່ແທ່ງລະ ໄມ້ນີ້ຈັດບາຍເລີຍເນາະ. ມີແຮງຊື້ເຂົ້າມາ ໜຶ່ງ ສອງ ສາມ ສີ່ແທ່ງແລ້ວເນາະ. ແລ້ວຈຸດນີ້ເນາະ ບໍ່ມີຖານແນວຕ້ານທີ່ກັ້ນໄວ້ເນາະ ມີໂອກາດທີ່ມັນຈະເປັນເທຣນຂາຂຶ້ນໄດ້ເນາະ. ດຽວມາເບິ່ງນຳກັນວ່າຈະສາມາດຂຶ້ນໄປໃຫ້ເຮົາໄດ້ຫຼືບໍ່ເນາະ. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ຖືວ່າສວຍງາມເນາະ. ໄມ້ແລກຖືວ່າສວຍງາມ. ມາ ເມື່ອວິນທຸກຄັ້ງ ເຮົາຈະເດີນສອງສະເໝີເນາະ ສອງສະເໝີໄປເລື້ອຍໆເນາະ. ຕອນນີ້ນີ້ ໂອ້ ຖືວ່າງາມເລີຍເນາະ ມີແຮງຊື້ເຂົ້າມາສອງ ສີ່ ຫ້າແທ່ງລະເນາະ. ແທ່ງນີ້ມີແຮງຂາຍເຂົ້າມາເນາະ. ຖ້າເປັນເທຣນຂາຂຶ້ນທີ່ງາມເນາະ ມັນຂຶ້ນໄປເປັນຂຽວຫຼາຍໆແທ່ງ ຈະມີແດງມາຂັ້ນເປັນແທ່ງພັກໂຕກ່ອນທີ່ຈະຂຶ້ນຕໍ່ເນາະ. ໄມ້ນີ້ຈັດບາຍເລີຍ ຊື້ຂຶ້ນໄປເລີຍ. ໂອ້ ມີການດີດກັບຊ່ວງທ້າຍເນາະ. ດຽວມາເບິ່ງນຳກັນ ຖ້າວ່າອໍເດີນີ້ສາມາດຂຶ້ນໄປປິດຂຽວໃຫ້ໄດ້ ກໍຖືວ່າເຮົາຈະໄດ້ກຳໄລຕາມເປົ້າເນາະ. ອີກປະມານ 0.1 ຈະຮອດເປົ້າ ແຕ່ວ່າເຮົາເອົາໄວ້ເກັບຮອບຕໍ່ໄປກໍໄດ້ເນາະ ເຮົາບໍ່ຈຳເປັນຕ້ອງບືນໄປຕໍ່. ມາ ດຽວມາເບິ່ງນຳກັນ ອໍເດີນີ້ ໂອ້ ແຮງຂາຍເທລົງມາເນາະ. ດຽວມາເບິ່ງກັນວ່າແຮງຊື້ຈະແຂງແຮງພໍທີ່ຈະຜັກດັນລາຄາກັບຂຶ້ນໄປໄດ້ບໍ່? ໄດ້ບໍ່? ຂຶ້ນໄດ້ບໍ່? ໂອ້ ລົງມາ ມັນລົງມາປິດໃສ່ຕົວນີ້ເລີຍເນາະ. ຖ້າມື້ກີ້ນີ້ມັນ ແທ່ງນີ້ນີ້ປິດແດງຍາວໆນີ້ ມີໂອກາດປິດຂຽວສູງເນາະ ແຕ່ວ່າມັນດີດຂຶ້ນໄປຕອນທ້າຍ ແລ້ວມີການຜັກດັນລາຄາລົງມາປິດລາຄາດ້ານລຸ່ມເນາະ. ບໍ່ເປັນຫຍັງເນາະ. ມານີ້ຂ້ອຍຈະຄູນເງິນມາເປັນ 2.5 ເນາະ 2.5 ໂອເຄ. ຕອນນີ້ແຮງຊື້ເລີ່ມເຂົ້າມາຫຼາຍລະເນາະ ໄມ້ນີ້ເຮົາຈະກຽມບາຍອີກເນາະ ບາຍຢ່າງດຽວເລີຍ ໄມ້ນີ້ຈັດບາຍເລີຍ ຊື້ຂຶ້ນໄປເລີຍ. ຍໍໜ້ອຍໜຶ່ງ ຍໍໜ້ອຍໜຶ່ງ ໂອ້ ປິດເຕັມໆເລີຍເນາະ ປິດເຕັມໆນີ້ກໍອັນຕະລາຍຄືກັນເນາະ ເພາະວ່າມັນເປັນຈຸດທີ່ມີຄົນຕັ້ງຂາຍໄວ ຖ້າເວລາລາຄາມັນເຕັມເນາະ. ແຕ່ວ່າຖ້າເຮົາເຈີຢູ່ໃນຈຸດຕ່ຳໆນີ້ ມີໂອກາດທີ່ຈະເປັນເທຣນຂາຂຶ້ນ ເພາະວ່າແຮງຊື້ມາຫຼາຍແຮງເນາະ. ດຽວມາເບິ່ງນຳກັນວ່າອໍເດີນີ້ຈະສາມາດປິດຂຽວໃຫ້ໄດ້ບໍ່? ໂອ້ ເມື່ອກີ້ມີແຮງຂາຍຜັກດັນລາຄາລົງມາໂຄດຍາວເນາະ ແຕ່ວ່າແຮງຊື້ເຮົາຜັກດັນລາຄາກັບຂຶ້ນໄປ ສີ່ ສາມ ສອງ ເອົ້າ ເນັດຄ້າງ ເນັດຄ້າງ ຣີເຟຣຊບາດໜຶ່ງກ່ອນ ບິນບໍ່? ໂອເຄ ເນັດໄດ້ລະ ໂອ້ ເສຍດາຍເນາະ ເນັດຊ້າເມື່ອກີ້ເນາະ ພໍດີຫຼຸດໜ້ອຍໜຶ່ງເນາະ ພໍດີໄມ້ນີ້ເຮົາວິນໄປເນາະ ແຕ່ວ່າໄມ້ນີ້ເຮົາຊື້ບໍ່ທັນເນາະ ຖ້າວ່າມັນປິດເປັນແດງກໍຖືວ່າເຮົາໂຊກດີເນາະ ຖ້າປິດເປັນຂຽວນີ້ ໂອ້ ຖືວ່າເສຍດາຍເນາະ ເພາະເຮົາຈະຊື້ຢ່າງດຽວ ໂອ້ ປິດຂຽວແທ້ໆເນາະ ມາເຈີຊ່ວງຕະຫຼາດແບບກຳລັງເປັນເທຣນງາມເນາະ ແຕ່ເມື່ອກີ້ນີ້ເນັດຫຼຸດເນາະ ມາ ບໍ່ເປັນຫຍັງເນາະ ອີກໄມ້ດຽວເຮົາກໍຮອດເປົ້າຄືເກົ່າເນາະ ເມື່ອເຮົາວິນເມື່ອກີ້ແລ້ວກໍກັບມາເດີນສອງຄືເກົ່າເນາະ. ໂອ້ ຖືວ່າເປັນເທຣນກຳລັງງາມເລີຍເນາະ ມີແດງເຂົ້າມາບັກພຽງສອງແທ່ງທີ່ເຮົາພາດເມື່ອກີ້ໄມ້ໜຶ່ງເນາະ ກໍຂຶ້ນໄປງາມໆເລີຍ. ມາ ໄມ້ນີ້ຈັດບາຍເລີຍ ໄມ້ນີ້ບໍ່ຕ້ອງຄິດຫຍັງຫຼາຍເນາະ ຈັດບາຍເລີຍ. ໄມ້ນີ້ວິນກໍຖືວ່າເຮົາຈະໄດ້ກຳໄລຕາມເປົ້າເນາະ. ດຽວມາເບິ່ງນຳກັນວ່າອໍເດີນີ້ຈະສາມາດຂຶ້ນໃຫ້ຂ້ອຍໄດ້ຫຼືບໍ່? ໄດ້ບໍ່? ໄດ້ບໍ່? ໂອ້ ເປັນແດງຊ້ຳທຸກຄົນ. ໂອ້ ເສຍດາຍພາດຕອນທີ່ເນັດມັນຫຼຸດເມື່ອກີ້ນີ້ເນາະ. ໂອ້ ບໍ່ຊັ້ນກໍຮອດເປົ້າລະ. ມາ ບໍ່ເປັນຫຍັງ. ຄລິບນີ້ອາດຈະຍາວໜ້ອຍໜຶ່ງເນາະ ເພາະວ່າເຮົາພາດຈຸດສຳຄັນເນາະ. ໄມ້ນີ້ຄູນເງິນເປັນ 2.5 ເນາະ 2.5. ຕອນນີ້ມັນກຳລັງທີ່ຈະລົງມາສ້າງໂລເນາະ ລົງມາສ້າງໂລ ສະເຕັບຂາຂຶ້ນທີ່ງາມ ເປັນເທຣນຂາຂຶ້ນທີ່ງາມເນາະ. ມັນຈະຂຶ້ນມາສ້າງໄຮໃໝ່ ແລ້ວກໍສ້າງໂລໃໝ່ເນາະ ກ່ອນທີ່ມັນຈະຂຶ້ນ. ແຕ່ວ່າໄມ້ນີ້ຂ້ອຍຈະຊື້ອີກກ່ອນເນາະ ຈັດຊື້ຂຶ້ນໄປອີກກ່ອນເນາະ. ຖ້າວ່າອໍເດີນີ້ສາມາດປິດເປັນຂຽວໄດ້ເນາະ ແລ້ວແທ່ງຕໍ່ໄປເປັນຂຽວນີ້ ມີໂອກາດທີ່ຈະຂຶ້ນຍາວເລີຍ ງາມໆເລີຍ ແບບຂຽວໆໆໆ ງາມໆເລີຍ ມີໂອກາດເນາະ. ແຕ່ບໍ່ຮູ້ວ່າຈະເປັນໄປຕາມທີ່ວິເຄາະໄວ້ຫຼືບໍ່. ດຽວມາເບິ່ງນຳກັນ ອໍເດີນີ້ກ່ອນເນາະ. ອໍເດີນີ້ໜ້າຈະບໍ່ມີບັນຫາແລ້ວເນາະ ຂຶ້ນແບບແຂງແຮງແບບນີ້ເນາະ ເຕັມໆເລີຍ. ສີ່ ສາມ ສອງ ໜຶ່ງ ໂອເຄ ສວຍ. ໂອເຄ ຕອນນີ້ກຳໄລເຮົາຢູ່ທີ່ 2.65 ເນາະ ຍັງອີກໜຶ່ງຈຸດປາຍເນາະ. ມາ ໄມ້ນີ້ເຮົາຈະໄປຢູ່ທີ່ສອງຄືເກົ່າເນາະ ສອງຄືເກົ່າ. ໄມ້ນີ້ໝັ້ນໃຈເນາະ ຈັດບາຍເລີຍເນາະ. ຂ້ອຍຄິດວ່າມີໂອກາດທີ່ຈະຂຶ້ນເປັນຂຽວນີ້ປະມານ 90% ເນາະ ແຕ່ກະບໍ່ 100% ເນາະ ທຸກອໍເດີບໍ່ມີຄຳວ່າ 100% ເນາະ. ດຽວມາເບິ່ງແທ່ງນີ້ເນາະ ແທ່ງທີ່ໝັ້ນໃຈວ່າ 90% ມັນຈະຂຶ້ນໄປຂຽວເນາະ. ດຽວມາເບິ່ງນຳກັນ ແຕ່ກໍບໍ່ 100% ເນາະ ທຸກອໍເດີບໍ່ມີຄຳວ່າ 100% ເນາະ ມີພຽງໂອກາດທີ່ຈະໄປໃນທິດທາງທີ່ເຮົາວິເຄາະ. ນີ້ເຫັນບໍ່ ຂຶ້ນງາມໆເລີຍ ອໍເດີນີ້ເນາະ ຂຶ້ນງາມໆເລີຍເນາະ. ຜູ້ໃດທີ່ຢູ່ກັບຕະຫຼາດດົນອາດຈະເຂົ້າໃຈເນາະ. ມາ ໄມ້ນີ້ວິນງາມໆແຫຼະ ສອງ ໜຶ່ງ ສວຍງາມເນາະ. ຖືວ່າກຳໄລເຮົາຢູ່ທີ່ 20% ເນາະ 20 ປາຍເລີຍແຫຼະເນາະ ເພາະວ່າເກີນມາ 0.55 ເນາະ ກໍຖືວ່າກຳໄລມາຕາມເປົ້າ. ຄລິບນີ້ອາດຈະຍາວໜ້ອຍໜຶ່ງເນາະ ເພາະວ່າຖ້າວ່າເນັດບໍ່ຫຼຸດເມື່ອກີ້ກໍໜ້າຈະຮອດເປົ້າຕັ້ງແຕ່ຕອນນີ້ລະເນາະ ແຕ່ວ່າເຮົາໄດ້ອອກອີກຕັ້ງສາມອໍເດີເນາະ. ມາ ດຽວໄປເບິ່ງປະຫວັດການເທຣດກ່ອນເນາະ. ໂອເຄ ວິນເຣດເນາະ ຢູ່ທີ່ 66.66% ເນາະ ກຳໄລຢູ່ທີ່ 4.55. ອັນນີ້ພອດທີ່ຂ້ອຍສ້າງຂຶ້ນມາເພື່ອແຊຄວາມຮູ້ໂດຍສະເພາະເນາະ ໃນການບໍລິຫານເນາະ. ອອກອໍເດີໄປຄ່ອນຂ້າງຫຼາຍເນາະ ສອງ ສີ່ ຫົກອໍເດີເນາະ ຖືວ່າເຮົາວິນໄປສີ່ ພາດຢູ່ທີ່ສອງອໍເດີເນາະ. ງາມໆເລີຍເນາະ ຊື້ຢ່າງດຽວເນາະ ໃນກຣາຟຂອງ Dogecoin ເນາະ. ໂອເຄ ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ. ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ເນາະ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ວ່າບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງເນາະ ສາມາດທັກເຂົ້າມາປຶກສາໄດ້ເນາະ ຂ້ອຍຍິນດີໃຫ້ຄຳແນະນຳ. ເຫັນບໍ່ ເປັນໄປຕາມທີ່ຂ້ອຍວິເຄາະເປະເລີຍເນາະ ເພາະວ່າມີໂອກາດທີ່ມັນຈະເປັນຂຽວແບບງາມໆເລີຍ ກໍຖືວ່າງາມ ງາມເລີຍເນາະ. ເປັນຕາມທີ່ວິເຄາະເປະໆເລີຍ ເຫັນບໍ່ ມັນຈະຂຽວງາມໆນີ້. ຄັນເຂົ້າໄປຕໍ່ກະກຳໄລງາມໆແລ້ວ ແຕ່ວ່າເຮົາກຳໄລຕາມເປົ້າແລ້ວເນາະ. ອັນນີ້ເປັນການຂຶ້ນມາ ແບ່ງປັນຄວາມຮູ້ເນາະ ວິທີການບໍລິຫານ ວິທີການເທຣດເນາະ ໃຫ້ກັບທຸກຄົນ ສຳລັບມືໃໝ່ທີ່ເຂົ້າມາໃນວົງການເນາະ. ໂອເຄ ສຳລັບຄລິບນີ້ ບາຍບາຍ.